ຢູເຄຣນເຮັດສົງຄາມ ເຂົາປະກາດແຊງຊັນ ແລ້ວອາເມລິກາຊິແຊງຊັນອີກຕົວທີສອງ ບັກໃດຂາຍນ້ຳມັນ ບັກໃດຊື້ນ້ຳມັນ ຊື້ນ້ຳມັນຈາກຣັດເຊຍນະ ບັກໃດຂາຍນ້ຳມັນ ບັກໃດຊື້ນ້ຳມັນຈາກຣັດເຊຍ ບັກນັ້ນຈະຖືກລົງໂທດ 500% ພີ່ນ້ອງ. ແມ່ນລະ ຍຶດໂຮງກັ່ນນ້ຳມັນອາເມລິກາ. ເຂົາກໍບໍ່ໄດ້ເຮັດຫຍັງ ເຂົາກໍບໍ່ໄດ້ໄປຕີເຈົ້າ ເຈົ້າຍຶດຫັ້ນນະ ແຕ່ເຂົາກໍເຕືອນ. ອັນນີ້ກໍແມ່ນລຸງພູ 1000% ເລີຍ ບໍ່ແມ່ນວ່າອິດສາລ້າໆ ເພາະວ່າຊາກເດີໂກນ ບໍ່ຢາກຖຽງເລື່ອງຝຣັ່ງກັບອາເມລິກາເດີລຸງເດີ ມື້ນີ້ງົດໄວ້ເລື່ອງນີ້ນະ. ລຸງຊິໂປຝຣັ່ງເສດ ເພາະວ່າລຸງຢູ່ຝຣັ່ງເສດ ຫຼານບໍ່ຖຽງ. ລຸງຈະມັກແຕ່ຝຣັ່ງເສດ ແຕ່ຫຼານນີ້ບໍ່ມັກຝຣັ່ງເສດ. ການເມືອງຝຣັ່ງເສດຫຼານບໍ່ມັກ ວ່າແນວໃດກໍບໍ່ມັກ ຊິຜູກຄໍກໍບໍ່ມັກ ຊິເອົາມາເຄນໃຫ້ກໍບໍ່ເອົາ ການເມືອງຝຣັ່ງເສດນີ້ນະ ເດີ. ຈົນຮອດວ່າບໍ່ໄປພຸ້ນແຫຼະ ຈັກສ່ຳໃດແຫຼະ ເຊີນໄປກໍບໍ່ໄປ ໄປຝຣັ່ງເສດນັ້ນນະ ແຕ່ໄປທ່ຽວນີ້ໄປ ແຕ່ໃຫ້ໄປຢູ່ນີ້ບໍ່ໄປ. ເປັນຫຍັງ? ເພາະຮູ້ຈັກດີ ເຂົ້າໃຈດີ ຮູ້ຈັກນິໄສເຂົາດີ ຢູ່ນຳເຂົາມາຕັ້ງແຕ່ນ້ອຍເທົ່າໃຫຍ່. ດັ່ງນັ້ນພີ່ນ້ອງ ອັນນີ້ເວົ້າຕາມຄວາມຈິງ ຖືກໃຈໃຜບໍ່ຖືກໃຈໃຜບໍ່ກ່ຽວ. ຊາວເດີໂກນສ້າງນິວເຄລຍເປັນຫຍັງຈັ່ງສ້າງ? ເພາະວ່າຄິດວ່າມື້ໜຶ່ງອາເມລິກາຈະບໍ່ເບິ່ງ. ອາເມລິກາຈະບໍ່ເບິ່ງ ກໍເລີຍສ້າງນິວເຄລຍ. ນິວເຄລຍນັ້ນ ມັນເຮັດໃຫ້ຝຣັ່ງເສດນັ້ນໄປຍຶດເອົາໂລກໄດ້ບໍ? ມັນກໍໄດ້ຢູ່ດອກ. ປະເທດຕ່າງໆທີ່ອັນຝຣັ່ງຍຶດເອົາຫັ້ນກໍຍັງຢູ່ຫຼາຍປະເທດເດ້. ໃນໃກ້ໆບຣາຊິນນີ້ກໍມີນີ້ ກວີເຢຍນານະ ກັບ ມັນບໍ່ໄດ້ໃກ້ກັບຝຣັ່ງເສດຈັກດີ້ ໄກບໍ່ໄກກໍໄປຍຶດເອົາຂອງເຂົາ. ເຫັນບໍ່ລະ? ຫຼາຍໆບ່ອນເພິ່ນຍຶດເອົານະ. ນູເວນກາໂລນີນີພຸ້ນ ບັກໄກໆກໍເປັນຂອງເພິ່ນ. ພຸ້ນໃກ້ອົດສະຕຣາລີ ໃຕ້ອົດສະຕຣາລີລົງໄປພຸ້ນ ເພິ່ນກໍຍຶດເອົາ ຫຼາຍໆບ່ອນ. ເພິ່ນນະບໍ່ເວົ້າເພິ່ນເອງເດ້ ເພິ່ນແຕ່ເວົ້າໝູ່ເດ້. ດັ່ງນັ້ນພີ່ນ້ອງ ເລື່ອງນິວເຄລຍທີ່ຝຣັ່ງເສດເຮັດຂຶ້ນມາ ກໍບໍ່ໄດ້ໝາຍຄວາມວ່າ ກໍຄວາມອິດສາ ຄວາມຢ່າລື່ນກັນນັ້ນແຫຼະ. ອາເມລິກາໄປຄຸມໄດ້ເບິດໃນຢູໂຣບນັ້ນນະ. ເຂົາອອກກົດໝາຍ ເຂົາຄຸມ ເຂົາຈັບເຢຍລະມັນ ເຂົາຕີເຢຍລະມັນໄດ້. ຖ້າອາເມລິກາບໍ່ໄປນັ້ນ ກັບການາດາບໍ່ໄປນີ້ ຖາມວ່າຝຣັ່ງຊິລອດບໍ່? ບໍ່ມີທາງ. ອັນນີ້ເວົ້າຕາມຄວາມຈິງໂລດ. ຂ້າພະເຈົ້າກໍໄປເບິ່ງຫຼາຍລອບຫຼາຍຫົນແລ້ວ ເລື່ອງອັນສົງຄາມຝຣັ່ງ ສົງຄາມອັນໃນຢູໂຣບຫັ້ນນະ ເຢຍລະມັນຢຽບເບິດ. ມີອາເມລິກາເທົ່ານັ້ນ ຣັດເຊຍຈັ່ງລອດ ອັນນ່າ ຝຣັ່ງເສດຈັ່ງລອດ ອັງກິດຈັ່ງລອດ. ອັງກິດນີ້ນະ ເປັນໝູ່ກັບອາເມລິກາມາແຕ່ໃດ ມາຂໍຮ້ອງຝຣັ່ງ ຂໍຮ້ອງອາເມລິກາ ນັບລອບບໍ່ໄດ້. ອາເມລິກາບໍ່ຢາກໄປ ບໍ່ຢາກເຮັດ ໃຫ້ເຂົ້າໃຈຈັ່ງຊັ້ນແຫຼະ. ເພາະອາເມລິກາຕອນທ້າຍມາກໍຍີ່ປຸ່ນມາເຮັດກັບເຂົາ ມາຕີເຂົາ. ອາເມລິກາຕາຍຢູ່ໃນປະເທດໄທຫຼາຍປານໃດກັບຄົນອົດສະຕຣາລີທີ່ຍີ່ປຸ່ນຂ້າ? ຕາຍອຶດຕາຍຢາກ ຕາຍທໍລະມານບໍ່ແມ່ນໜ້ອຍເດ້. ໂນ ບໍ່ແມ່ນເດ້ ອັນ GN ບໍ່ແມ່ນວ່າເຊື່ອໃຈອາເມລິກາ ລາວເຮົາຈະເປັນແບບນີ້ ບໍ່ແມ່ນເດີ. ຍ້ອນເຮົາບໍ່ເຊື່ອໃຈອາເມລິກາ ເຮົາຈະເປັນແບບນີ້. ປະເທດໄທເຂົາເຈົ້າເຊື່ອໃຈອາເມລິກາ ເຂົາເຈົ້າຢູ່ລອດ ເຫັນບໍ່? GN ເຈົ້າເຂົ້າໃຈຜິດແລ້ວ. ເຈົ້າວ່າຍ້ອນເຮົາເຊື່ອໃຈອາເມລິກາ. ອາເມລິກາບໍ່ໄດ້ຕັ້ງຖານທັບໃນລາວ. ຖ້າອາເມລິກາຕັ້ງຖານທັບໃນລາວ ເຮົາຈະບໍ່ເປັນແບບນີ້. ຫວຽດນາມກໍຈະບໍ່ເສຍ, ຂະເໝນຈະບໍ່ເສຍ ຄັນອາເມລິກາຕັ້ງຖານທັບໃນລາວ. ເຫັນບໍ່? ແບບດຽວຄືກັບ ຖ້າອາເມລິກາຕັ້ງຖານທັບໃນຢູເຄຣນນະ ຖາມວ່າຣັດເຊຍກ້າຍຶດບໍ່? ກ້າຍຶດບໍ່? ຝຣັ່ງເສດກໍບອກໃຫ້ອາເມລິກາໜີ ບອກໃຫ້ຢູເຄຣນໜີ, ບອກໃຫ້ເຊເລັນສກີໜີ. ອາເມລິກາກໍບອກໃຫ້ເຊເລັນສກີໜີ, ອັງກິດກໍບອກໃຫ້ເຊເລັນສກີໜີ, ຊິເອົາຍົນໄປຮັບ. ເຊເລັນສກີວ່າບໍ່ໄປ, ຂ້ອຍຂໍຕາຍຢູ່ນີ້, ຂ້ອຍຂໍຕາຍໃນແຜ່ນດິນຕອນນີ້. ຫ້ວຍ ຄັນຢາກເປັນສະຫຍາມ ຄິດວ່າຊິເປັນສະຫຍາມດີກວ່າເດ້ ຄັນເປັນແບບນີ້ນະ. ຖ້າເປັນໄທດີກ່ອນຊະ ຄັນມັນຍາກຫຼາຍກໍໄດ້. ຫຼານນີ້ວ່າ ຄັນວ່າເປັນໄທນີ້ກັບເປັນແກ້ວນີ້ ຫຼານຊິເລືອກເປັນໄທເດ້ລຸງ. ບໍ່ຕ້ອງປະຊົດຫຼານເດີ ຫຼານເອົາຄັກໄດ໋ນີ້ໄດ໋. ຄັນເປັນລາວແບບນີ້ຊິເປັນໄປເຮັດຫຍັງ? ກໍເປັນໄທດີກ່ອນຢູ່ຕົວະ ຄົນອີສານຍັງສະໜຸກກວ່າຄົນລາວຊ້ຳອີກ. ເອົ້າ ຄົນອີສານໄດ້ເປັນນັກການເມືອງ ຄົນອີສານໄດ້ເລືອກຕັ້ງ. ຖ້າຄົນອີສານຫຼາຍ ຄົນອີສານກໍໄດ້ເປັນຜູ້ແທນເຕັມສະພາ. ວ່າເປັນໄທຊິບໍ່ດີກ່ອນບໍ່ເນາະ? ຫື ມັນຍາກຫຼາຍເນາະ. ຄັນເວົ້າຍາກຫຼາຍຄົນລາວເຮົານີ້ນະ ເປັນໄທຊະ ມັນຍາກກໍຍຶດເອົາຊະ ດີກວ່າຊິໄປເປັນແກ້ວຕົວະ. ຄັນຊິໄປປະຊົດແບບນັ້ນນະ ກໍຄິດນີ້ດູລຸງ ຄວາມຄິດອັນເກົ່າໆນຳຝຣັ່ງເສດນັ້ນນະ. ສະບາຍດີເຈມ. ຫ້ວຍ ຄັນຊິເວົ້າເລື່ອງທາງຄວາມເປັນທຳນະ ເຮົາເລືອກໄປເຮັດການຢູ່ໄທເດ້ ເຮົາບໍ່ໄດ້ເລືອກໄປເຮັດການຢູ່ແກ້ວໄດ໋ລຸງ. ຂ້ອຍຊິເລືອກໄປເປັນກຳມະກອນຢູ່ເມືອງໄທດີກ່ອນໄດ໋. ຖ້າຕອນນັ້ນນະ ອາເມລິກາກັບໄທໄດ້ຕັ້ງຖານທັບຢູ່ໃນລາວຫັ້ນນະ ຖ້າບໍ່ມີສຸວັນນະພູມມາກີດຂວາງໄວ້ນະ ບໍ່ໄດ້ເສຍໃດ໋. ໃຫ້ຄິດເອົາຫັ້ນແຫຼະ ໃຫ້ຕ້ອງຄິດເອົາອັນນີ້ນະ. ມັນບໍ່ແມ່ນວ່າເຮົາຊິມາຄຽດແຕ່ໄທຢູ່ເດ້ລຸງ. ເຈົ້າອາດຈະຄຽດແຕ່ໄທ ແຕ່ເຈົ້າຫັ້ນແຫຼະເອົາປະຫວັດສາດໂຕນັ້ນມາຄຽດແຕ່ໄທ. ກໍເບິ່ງອີກມຸມໜຶ່ງເບິ່ງ ບັດເຮົາຊິຕາຍມາ ບັດເຮົາພັດແລ່ນມາເມືອງໄທ. ຄົນໄທກໍບໍ່ໄດ້ດີເບິດ ຄືລຸງເວົ້າ ຄືຫຼານເວົ້ານີ້ນະ. ລຸງກໍບໍ່ໄດ້ວ່າຄົນໄທຖືກເບິດໃດ໋. ເຮົາຕ້ອງຕໍ່ສູ້ເພື່ອໃຫ້ເຂົາເຈົ້າເຂົ້າໃຈເຮົາ. ແຕ່ວ່າເຂົາກໍຍັງດີກວ່າແກ້ວໃດ໋. ເຫັນບໍ່? ດຽວນີ້ມາປະຊຸມສະພາ ມັນຂຽນໜັງສືມາຂົ່ມຂູ່ໄວ້ແລ້ວເດ້ ມັນບໍ່ໃຫ້ເວົ້າເລື່ອງປ່ຽນແປງລະບອບ. ເປັນອາເມລິກາແຮ່ງດີ ໃຫ້ອາເມລິກາເຂົ້າໄປຄຸມເລີຍເມືອງລາວນະ. ຄັນເປັນລາວແບບນີ້ຊິເປັນໄປເຮັດຫຍັງ? ກໍຄືກັບບາງຄົນຂຽນແຕ່ງເພງແລ້ວ ພູມໃຈເຖີດທີ່ເກີດເປັນລາວ. ຂ້ອຍມັກຢູ່ເພງ ແຕ່ວ່າພູມໃຈທີ່ເປັນລາວແບບນີ້ ຂ້ອຍຊິເປັນໄປເຮັດຫຍັງ? ກໍຍ້ອນເຮົາບໍ່ຢາກເປັນລາວແບບນັ້ນແຫຼະ ເຮົາຈັ່ງມາເປັນການາດາ ເຮົາຈັ່ງມາເປັນອາເມລິກາ ເຮົາຈັ່ງມາເປັນຝຣັ່ງເສດ. ກໍມັນມີແຕ່ແກ້ວ. ສຸພັນນະວົງເອົາແກ້ວມາ ແລ້ວມາປຸກລະດົມປະຊາຊົນຖືອາວຸດ. ທະຫານທີ່ມາຕີມີແຕ່ແກ້ວເບິດ ກັບພໍ່ຂອງຫຼານໄປຮອດຮາໂນ້ຍ. ຄວາມຈິງມັນຢູ່ນີ້. ພໍ່ຂອງຫຼານນີ້ກັບລຸງຂອງຫຼານເປັນຫຍັງຈະໄປຮາໂນ້ຍ? ກໍເວົ້າຕາມຄວາມຈິງ ມັນຊິຕາຍຫວາ ຄັນເວົ້າຄວາມຈິງ. ກໍຝຣັ່ງໄປບອກໃຫ້ກອງເລເຮັດການປະຕິວັດ ໃຫ້ກອງເລເຮັດປະຕິວັດ ເພາະວ່ານາຍພົນພູມີນີ້ລະວ່າລາວເປັນໄທ ລາວເປັນອາເມລິກາ ຫາເລື່ອງໃສ່ລາວ ຫາເລື່ອງໃສ່ນາຍພົນພູມີນະ. ທັງໆທີ່ກອງເລນີ້ມັນພູມີ ໜໍ່ສະຫວັນ ສ້າງຂຶ້ນມາ ຈາກທະຫານຊັ້ນຜູ້ນ້ອຍ ຈາກຈ່າມາເປັນນາຍຮ້ອຍ ຈາກນາຍຮ້ອຍມາເປັນແຄັບແຕັນ ຈາກແຄັບແຕັນຍົກຕົວເອງຂຶ້ນເປັນນາຍພົນ. ເຫັນບໍ່ລະ? ດັ່ງນັ້ນພີ່ນ້ອງຄິດເບິ່ງ ຄັນວ່າຊິມາໃຫ້ຂ້ອຍເລືອກນີ້ ເອົ້າ ເປັນໄທກັບເປັນແກ້ວນີ້ນະ ຂ້ອຍຊິເລືອກໄທ. ບາດນີ້ຄັນໃຫ້ລະຫວ່າງເປັນໄທເປັນແກ້ວ ຂ້ອຍຊິເລືອກເປັນລາວ. ປາກົດວ່າການາດາ ແລະ ອາເມລິກາຍັງບໍ່ຖືກກັນ. ອ້າວ ເປັນຂອງເລື່ອງປົກກະຕິ ແຕ່ອ້າຍກັບນ້ອງກໍຍັງຜິດກັນ ແຕ່ວ່າບໍ່ຖືກກັນ ເຂົາບໍ່ໄດ້ເຮັດຫຍັງກັນເດ້ລຸງ. ສອງສາມມື້ ມື້ນີ້ພວກຫຼານກໍໄປອາເມລິກາ ໄປທ່ຽວກໍບໍ່ເຫັນເປັນຫຍັງເດ້. ອາເມລິກາເຂົາບໍ່ໄດ້ວ່າຫຍັງນະ. ອັນບໍ່ຖືກກັນເລື່ອງແບ່ງປະໂຫຍດກັນບໍ ເລື່ອງການຄ້າບໍ ເຂົາບໍ່ຖືກ ອັນນັ້ນບໍ່ໄດ້ແມ່ນຜິດກັນ ບໍ່ໄດ້ແມ່ນໄປຍິງກັນລຸງ. ກໍເບິ່ງໃຫ້ມັນເຂົ້າໃຈແດ່ແມ້. ຄັນຊິຕັ້ງມາຖາມນີ້ ຢາກເວົ້າແນວອື່ນກໍບໍ່ໄດ້ເວົ້າ ຢາກເວົ້າແຕ່ເລື່ອງຝຣັ່ງກັບອາເມລິການີ້ນະ. ອິດສາແຮງປານນັ້ນ ອິດສາອາເມລິກາລຸງ. ຈຳພໍເຂົາຈັ່ງບໍ່ຊ່ອຍເຮົາຫັ້ນແຫຼ້ວ. ບັດພີ່ນ້ອງມົ້ງເດ້ຊະລຸງ ຄົນມົ້ງໃນອາເມລິກາເປັນຫຍັງເຂົາຄືຢູ່ສະບາຍແທ້? ເປັນຫຍັງເຂົາຄືນັບຖືແທ້ອາເມລິການະ? ໄປ ປັນຫຍັງເຂົາໃຫ້ຄວາມສຳຄັນແທ້ ໄດ້ເປັນຜູ້ແທນ ໄດ້ເປັນລັດຖະບານ ໄດ້ເປັນອັນຮອດເຊນາເຕີ ຄົນມົ້ງມາແຕ່ພູພຸ້ນນະ ຄືມັນມີຄວາມຮູ້ຫຼາຍແທ້. ແນ່ ຄົນເຮົານະ ຖ້າວ່າເປັນລາວແບບເປັນທາດ ເປັນຂີ້ຂ້າໃຫ້ເຂົາຢຽບຄໍຢູ່ທຸກມື້ນີ້ ຂ້ອຍບໍ່ເປັນແລ້ວ ຂ້ອຍນີ້ນະ ແລ້ວຂ້ອຍຈະມາເອົາສັນຊາດການາດານະ. ເຈົ້າວ່າພະເຈົ້າແຜ່ນດິນໂງ່? ໂນ ເພິ່ນບໍ່ໄດ້ໂງ່ເດ້. ຄັນເຈົ້າຊິມາເວົ້າແບບນີ້ຫັ້ນ ເຈົ້າຄິດວ່າເຈົ້າມາສຽບແທງແຕ່ລະມື້ນີ້ບໍ່ມີປະໂຫຍດເລີຍເດີ ອັນ GN. ເຈົ້າວ່າເພິ່ນໂງ່ ເພິ່ນມອບອຳນາດໃຫ້ແລ້ວຍັງວ່າເພິ່ນໂງ່. ເພິ່ນບໍ່ຢາກເຮັດສົງຄາມ ເຈົ້າຊິວ່າເພິ່ນໂງ່ກໍບໍ່ໄດ້ ເພິ່ນບໍ່ໄດ້ຮັບຄວາມເປັນທຳ. ເຈົ້າຊິມາຊ້ຳເຕີມຄົນບໍ່ຮັບຄວາມເປັນທຳນີ້ ເຈົ້າຊິຊ້ຳເຕີມໄປເຮັດຫຍັງ? ໃຫ້ເຈົ້າຄິດເອົາ. ເຈົ້າຊິມາຈອບດ່າຈອບແຊະຫັ້ນນະ ເຈົ້າຄິດເບິ່ງດູ. ຄົນຕາຍແລ້ວເຈົ້າຍັງຊ້ຳເຕີມນະ ເພິ່ນບໍ່ໄດ້ເຮັດຫຍັງນະ. ກ່ອນເຈົ້າຊິຊັງເພິ່ນນະ ເຈົ້າເບິ່ງວ່າເພິ່ນເອົາຫຍັງແດ່ເມືອງລາວນະ. ຫຶ? ເພິ່ນເອົາຫຍັງແດ່? ເພິ່ນໃຫ້ເຈົ້າເບິດແລ້ວ ເຈົ້າບໍ່ຟັງຄວາມເພິ່ນນະ. ພໍ່ແມ່ເຈົ້າເກີດຂຶ້ນມານະ ເພິ່ນບອກຢາກກິນຢາເສບຕິດເດີ ເຈົ້າກໍກິນ. ກໍເຈົ້າກິນຢາເສບຕິດແລ້ວ ເຈົ້າຍັງມາຂ້າພໍ່ຕີແມ່ອີກວ່າພໍ່ແມ່ໂງ່. ໂອເຄ ຄວາມດີຂອງເຈົ້າເປັນແບບນີ້. ເຫັນແຕ່ໝາທີ່ສອນເຈົ້າມາແບບນີ້ນະ ບໍ່ແມ່ນຄົນແຫຼະສອນເຈົ້າມາ. ພວກຄົນຂ້າພໍ່ຕີແມ່ນີ້ນະ ບໍ່ໄດ້ໃຈຕົວເອງ ຂ້າພໍ່ຕີແມ່ແລ້ວວ່າພໍ່ແມ່ໂງ່. ເຈົ້າຄິດເບິ່ງ. ລຸງເບິ່ງຄັກໆເດີວ່າອາເມລິກາກັບການາດາເຂົາຜິດກັນ. ເຂົາຜິດກັນມື້ນີ້ ມື້ອື່ນເຂົາກໍເວົ້າກັນອີກ ເຫັນບໍ່? ອີຕາມັກຄະນີກໍໄປຫາອາເມລິກາ ໄປລົມກັນຢູ່. ເຂົາຄັດຄ້ານເລື່ອງພາສີ. ການາດາກໍໄດ້ປະໂຫຍດຈາກອາເມລິກາມະຫາສານ. ລູກຫຼານຂອງພວກລູກລຸງນີ້ນະ ກໍຄ້າຂາຍຢູ່ກັບອາເມລິກາຄູ່ມື້ນີ້ນະ. ເຮັດແນວໃດຊິໜີພາສີໄດ້? ເຮັດແນວໃດຊິອາເມລິກາເກັບພາສີໜ້ອຍ? ອາເມລິກາມາອະນຸຍາດໃຫ້ເຈົ້າໄປຕັ້ງບໍລິສັດຢູ່ກັບອາເມລິກາ ພາສີເກັບໜ້ອຍ ເຫັນບໍ່? ເກັບໜ້ອຍ. ມັນເປັນເລື່ອງການຜົນປະໂຫຍດຂອງເຂົາ. ຄືເຮົາມີໜອງປານີ້ແຫຼ້ວ ເຈົ້າຂອງໜອງປາ ເຈົ້າຂອງໜອງປານີ້ ຜູ້ຊາປາໄດ້ຫຼາຍປານໃດ ຜູ້ເຈົ້າຂອງໜອງປາໄດ້ຫຼາຍປານໃດ ກໍຕ້ອງປັນກັນ 50-50. ອັນນີ້ເທົ່າໃດ? 25 ບໍ? 15 ບໍ? 10 ເປີເຊັນບໍ? ເຂົາກໍເວົ້າກັນແມ່ນບໍ່ລະ? ເຈົ້າຊີວິດຫັ້ນນາ ເພິ່ນເຮັດໜ້າທີ່ຂອງເພິ່ນເຕັມທີ່ແລ້ວ ແລ່ນໄປຫາໂຮຈິມິນ ແລ່ນໄປຫາເມົາເຈີຕຸງ ແລ່ນໄປຫາອັນນັ້ນ ພວກຄົນຈີນຫັ້ນນະ ຂໍຮ້ອງໃຫ້ຄຸ້ມຄອງໂຄເວເດ້. ແລ່ນໄປຫາອາເມລິກາ ເພິ່ນກໍແລ່ນ ເພິ່ນເຮັດໜ້າທີ່ເພິ່ນເບິດແລ້ວ ຕາມໄປກວດເບິ່ງນັ້ນນະ. ດັ່ງນັ້ນພີ່ນ້ອງຕ້ອງເຂົ້າໃຈວ່າ ເຂົ້າເລື່ອງເລີຍເນາະ ເຂົ້າປະເດັນເລີຍເນາະ ເພາະວ່າຄັນຈະໄປຖຽງກັນແບບນີ້ ມັນບໍ່ເກີດປະໂຫຍດ. ແຕ່ເຈົ້າຈະເຫັນແກ່ໂຕ ຕໍ່ໄປເຫັນແກ່ໂຕເດີ. ດາວນີ້ ເລື່ອງລະຫວ່າງປະເທດນີ້ນະ ຜູ້ທີ່ເວົ້າແຮງກວ່າໝູ່ ຜູ້ທີ່ຕ້ານແຮງກວ່າໝູ່ ໃນຢູໂຣບກໍມີແຕ່ຝຣັ່ງ. ຜູ້ອື່ນເຂົາກໍເວົ້າແປະໆບາງໆ ເຂົາບໍ່ພ້ອມເພິ່ນ ເພິ່ນເຫຼືອໃຈ. ເຂົາວ່າອາເມລິກາມັນເປັນເທັກນິກຂອງເຂົາເຮັດກັບຣັດເຊຍນີ້ນະ. ທີ່ຈິງແລ້ວ ເຂົາບໍ່ຢາກໃຫ້ຣັດເຊຍນີ້ທຳລາຍຢູເຄຣນນີ້ ເຂົາມີວິທີຂອງເຂົາ. ວິທີຊິເຊບຢູເຄຣນແບບໃດ? ກົດໝາຍນີ້ນະ ອາເມລິກາຕາທຳແລ້ວວາງແຜນແບບວ່າ ເອົ້າ ຟຣີຊິງໄວ້ກ່ອນ ເຊີເລໄວ້ກ່ອນ. ເຮົາກໍເຂົ້າໃຈວ່າເຊີເລ ເພາະວ່າຢູເຄຣນນີ້ໄປຍຶດເອົາກໍຍຶດບໍ່ໄດ້ ກຳລັງບໍ່ພໍ. ກຳລັງບໍ່ພໍ. ດັ່ງນັ້ນຈຶ່ງຕາທຳລາວວ່າເຊີເລໄວ້ ເຂດໂດເນັດ ລູຮັນນີ້ ແປວ່າໃຫ້ປອດເຂດ ແປວ່າແບບ ບໍ່ມີທະຫານ ຣັດເຊຍກໍ